ສະບາຍດີເນາະ, ຂ້າພະເຈົ້າຊື່ ວົງສະຫວັນ ວົງກະສອນ ເປັນຫົວໜ້າສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີແຫ່ງນີ້ເນາະ. ດັ່ງທີ່ຮູ້ກັນແລ້ວເນາະວ່າສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີເນາະ ກໍແມ່ນສູນໜຶ່ງທີ່ຂຶ້ນກັບກະຊວງກະສິກຳ ແລະ ປ່າໄມ້ເນາະ, ມີບົດບາດໜ້າທີ່ໃນການເຜີຍແຜ່ ໃນຜັນຂະຫຍາຍນະໂຍບາຍສາມສ້າງ ພ້ອມທັງນະໂຍບາຍແຊມອື່ນດົງຂອງລັດຖະບານເກົາຫຼີເນາະ ເພື່ອພັດທະນາຊົນນະບົດຢູ່ ສປປ ລາວ ໃຫ້ມີຄວາມເຂັ້ມແຂງ ໃຫ້ມີລາຍຮັບເນາະ, ສ້າງເສດຖະກິດໃຫ້ແກ່ທ້ອງຖິ່ນເນາະ, ໃຫ້ປະຊາຊົນມີລາຍຮັບເພີ່ມຂຶ້ນເນາະ. ສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ຂອງເຮົານີ້ກໍຍັງມີບົດບາດໜ້າທີ່ໃນການຖ່າຍທອດເຕັກນິກການປູກການລ້ຽງເນາະ ໃຫ້ແກ່ຊາວກະສິກອນ ໂດຍຜ່ານການຝຶກອົບຮົມກ່ຽວກັບການຄຸ້ມຄອງບໍລິຫານກອງທຶນເນາະ ໃຫ້ແກ່ຊາວກະສິກອນ, ພ້ອມທັງຝຶກອົບຮົມກ່ຽວກັບເລື່ອງນະໂຍບາຍ, ເລື່ອງແຜນຍຸດທະສາດ ໃຫ້ແກ່ພະນັກງານຂັ້ນທ້ອງຖິ່ນເນາະ ໃຫ້ສາມາດເປັນເຈົ້າຕົນເອງໃນການພັດທະນາຊົນນະບົດເນາະ ໃຫ້ມີຄວາມເຂັ້ມແຂງຂຶ້ນເລື້ອຍໆ. ຕໍ່ກັບໂຄງການທີ່ໄດ້ສະໜັບສະໜູນເຂົ້າໃນການພັດທະນາສູນຂອງພວກເຮົາເນາະ, ໂດຍສະເພາະແມ່ນໂຄງການຂອງຄອຍກ້ານີ້ ໄດ້ພັດທະນາຫຼາຍສິ່ງຫຼາຍຢ່າງເນາະ, ຕໍ່ກັບການສ້າງຄວາມເຂັ້ມແຂງໃຫ້ແກ່ພະນັກງານຂອງສູນພວກເຮົາເນາະ, ໄດ້ຍົກລະດັບທາງດ້ານເຕັກນິກວິຊາການນີ້ເພີ່ມຂຶ້ນ ແລະ ນອກນັ້ນກໍຍັງໄດ້ສ້າງຄູຝຶກຢູ່ພາຍໃນສູນຂອງພວກເຮົານີ້ ໂດຍແມ່ນບຸກຄະລາກອນຂອງພວກເຮົານີ້ກາຍເປັນອາຈານ, ກາຍເປັນຄູຝຶກ ທີ່ສາມາດຖ່າຍທອດຄວາມຮູ້ເຕັກນິກການປູກການລ້ຽງໄດ້ເພີ່ມຂຶ້ນ ແລະ ນອກນັ້ນ ພວກເຮົາກໍຍັງໄດ້ພັດທະນາພື້ນຖານໂຄງລ່າງຢູ່ສວນສາທິດຈຳນວນໜຶ່ງຂຶ້ນຕື່ມອີກເນາະ, ເຊິ່ງວ່າມີຫຼາກຫຼາຍກິດຈະກຳ ໃນນັ້ນກໍມີກິດຈະກຳກ່ຽວກັບການປູກຜັກໃນເຮືອນຮົ່ມ, ກິດຈະກຳປູກເຫັດ, ກິດຈະກຳລ້ຽງໄກ່, ກິດຈະກຳລ້ຽງງົວ ແລະ ກິດຈະກຳລ້ຽງປາ, ເພາະພັນປາກົບເນາະ. ການສະໜັບສະໜູນຊ່ວຍເຫຼືອຂອງໂຄງການນີ້ ມັນກໍມີສ່ວນຫຼາຍຢ່າງເນາະ, ໄດ້ປັບປຸງປ່ຽນແປງສູນຝຶກອົບຮົມແຫ່ງນີ້ເນາະ ໃຫ້ສາມາດຖ່າຍທອດເຕັກນິກວິຊາການນີ້ໄດ້ຢ່າງມີປະສິດທິພາບ ແລະ ປະສິດທິຜົນສູງເນາະ. ເພາະວ່າເຄື່ອງມືອຸປະກອນ, ສິ່ງອຳນວຍຄວາມສະດວກຕ່າງໆເນາະ ໃນການຖ່າຍທອດຄວາມຮູ້ນີ້ ໂດຍຜ່ານການຈັດຝຶກອົບຮົມ ແລະ ກະຜ່ານການສາທິດໃນການຈັດຕັ້ງປະຕິບັດຕົວຈິງນີ້ແມ່ນພຽບພ້ອມເນາະ, ເຮັດໃຫ້ການຖ່າຍທອດຄວາມຮູ້ດ້ານວິຊາການນີ້ລົງສູ່ປະຊາຊົນນີ້ໄດ້ຫຼາຍພໍສົມຄວນເນາະ. ຊາວກະສິກອນຜູ້ທີ່ຢູ່ພາຍໃຕ້ການສະໜັບສະໜູນຂອງໂຄງການ ກໍຄືບ້ານເປົ້າໝາຍຂອງໂຄງການນັ້ນເນາະ ກໍໄດ້ມາເຂົ້າຮ່ວມຝຶກອົບຮົມນຳທາງສູນພວກເຮົາເນາະ, ຊຶ່ງການສະໜັບສະໜູນຊ່ວຍເຫຼືອດັ່ງກ່າວນີ້ກໍໄດ້ຊ່ວຍໃຫ້ຊາວກະສິກອນເຫຼົ່ານັ້ນຫັ້ນໄດ້ມີວິຊາອາຊີບ, ໄດ້ເຂົ້າໃຈເຕັກນິກການປູກການລ້ຽງທີ່ມີປະສິດທິພາບເນາະ, ສາມາດນຳເອົາຄວາມຮູ້ເນາະ ຈາກສູນຂອງພວກເຮົານີ້ກັບໄປພັດທະນາເສດຖະກິດຄອບຄົວ ກໍຄືການປູກການລ້ຽງເນາະ ຢູ່ບ້ານຢູ່ເຮືອນຂອງເຂົາເຈົ້ານີ້ ແລະ ກໍພ້ອມນັ້ນກໍສາມາດສ້າງລາຍຮັບເນາະ, ແກ້ໄຂຊີວິດການເປັນຢູ່ ແລະ ກໍຫຼຸດຜ່ອນຄວາມທຸກຍາກຂອງເຂົາເຈົ້ານີ້. ສຳລັບອຸປະກອນຕ່າງໆ ທີ່ທາງໂຄງການຂອງຄອຍກ້ານີ້ໄດ້ສະໜັບສະໜູນໃຫ້ທາງສູນພວກເຮົາເນາະ ເປັນວັດຖຸອຸປະກອນ ແລະ ກໍເປັນກົນຈັກທີ່ມີຄວາມສຳຄັນຫຼາຍເນາະ ຕໍ່ກັບສູນຂອງພວກເຮົາ, ເຊິ່ງວ່າເຄື່ອງໄມ້ອຸປະກອນດັ່ງກ່າວນັ້ນເນາະ ຈະຊ່ວຍໃຫ້ການຜະລິດຂອງສູນເຮົາ ຫຼືວ່າການສາທິດການປູກການລ້ຽງຢູ່ບັນດາກິດຈະກຳຢູ່ສູນຂອງພວກເຮົານີ້ ສາມາດຈັດຕັ້ງປະຕິບັດສະແດງໃຫ້ຜູ້ມາຝຶກອົບຮົມເນາະ ຢູ່ພາຍໃນສູນຂອງພວກເຮົານີ້ ໃຫ້ສາມາດເຂົ້າໃຈໄດ້ງ່າຍຂຶ້ນ ແລະ ກໍພ້ອມນັ້ນກໍສາມາດຖ່າຍທອດການປະຕິບັດຕົວຈິງເນາະ ໃຫ້ແກ່ຜູ້ທີ່ມາຝຶກອົບຮົມຢູ່ພາຍໃນສູນຂອງພວກເຮົານີ້ໃຫ້ເຂົ້າໃຈເນາະ. ຕໍ່ກັບການສະໜັບສະໜູນຊ່ວຍເຫຼືອຈາກໂຄງການຄອຍກ້າເນາະ, ຂ້າພະເຈົ້າເນາະ ໃນນາມຕາງໜ້າຂອງສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ກະຊວງກະສິກຳ ແລະ ປ່າໄມ້ນີ້ ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນເນາະ ຢ່າງສູງມາຍັງລັດຖະບານເກົາຫຼີເນາະ, ໂດຍສະເພາະແລະແມ່ນອົງການຄອຍກ້າ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດໂຄງການດັ່ງກ່າວນີ້ເນາະ ທີ່ໄດ້ພະຍາຍາມ ແລະ ກໍມີໄດ້ສະໜັບສະໜູນຊ່ວຍເຫຼືອທາງສູນພວກເຮົາເນາະ, ເພາະວ່າເຮັດໃຫ້ສູນພວກເຮົານີ້ມີໃບໜ້າໃໝ່ເນາະ, ມີການປ່ຽນແປງໃໝ່ ແລະ ກໍພ້ອມນັ້ນໄດ້ສ້າງໃຫ້ສູນພວກເຮົານີ້ກາຍເປັນຖານຮຽນຮູ້ທາງດ້ານເຕັກນິກວິຊາການກະສິກຳ ເພື່ອຈະຖ່າຍທອດສົ່ງຕໍ່ຄວາມຮູ້ຕ່າງໆເນາະ ໄປຍັງພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າຊາວລາວຂອງພວກເຮົາ.